ຂອງເນາະ ສາວເຜົ່າຍວນເນາະ. ນັ່ງຢູ່ຫັ້ນກໍໄດ້ລະ. ປ້າ ນັ່ງຢູ່ນີ້ຄືວ່າງາມແທ້ເນາະ. ມັນມີລະເນາະ ຖາມຂ່າວ ຖາມເລື່ອງນ້ອງເນາະ ເປັນຈັ່ງໃດ ຢູ່ຈັ່ງໃດ ກິນຢູ່ຈັ່ງໃດຫັ້ນນະ. ເພື່ອໃຫ້ FC ຮູ້ນຳເນາະ. ບໍ່ນຶກຖ່າຍແລ້ວກໍບໍ່ນຶກກໍຈະກັບຈັກໜ່ອຍເນາະ. ພອງ ດຽວເບິ່ງນີ້ແປັບໜຶ່ງ. ຍິ້ມ ໜຶ່ງ ສອງ ສາມ ປັບ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເຊັ່ນເຄີຍເນາະ. ກະຕອນນີ້ກະເວລາ 5 ໂມງຕອນແລງພີ່ນ້ອງເນາະ. 5 ໂມງຕອນແລງ ຢູ່ບ້ານດົງຫຼວງ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ກະມາຫານ້ອງພອງເນາະ. ນ້ອງພອງທີ່ເຮົາໄປຫຼິ້ນນຳມື້ວານນີ້ເນາະ. ມາຂໍໝາກມ່ວງນຳນ້ອງພອງມື້ວານຫັ້ນນະ. ມື້ນີ້ກໍກັບຄືນມາຫານ້ອງພອງ ເພາະວ່າມີ FC ຜູ້ໃຈດີເນາະ ເພິ່ນຝາກໃຫ້ອັນບ່າວນຶກນີ້ຊື້ຂະໜົມໃຫ້ນ້ອງພອງເນາະ. ໃຫ້ບ່າວນຶກນີ້ຊື້ເປັນຂະໜົມ ຫຼືວ່າເປັນຂອງກິນ ແລ້ວກໍ ຫຼືວ່ານ້ຳສົ້ມເດ້ເນາະ ມີນ້ຳສົ້ມເດ້ ໃຫ້ນ້ອງພອງເນາະ. ມາເບິ່ງ ເຮົາເຫັນອັນນ້ອງພອງຢູ່ ກຳລັງນັ່ງເຮັດຫຍັງຢູ່ນີ້ເນາະ. ດຽວຈອບເບິ່ງນ້ອງເຮັດຫຍັງຢູ່. ພອງ ສະບາຍດີ. ສະບາຍດີ. ໂດຍ ເຮັດຫຍັງຢູ່ລະ? ຕົ້ມນ້ຳ ຕົ້ມນ້ຳໃຫ້ເອື້ອຍ. ອໍ ເພາະວ່າເອື້ອຍຂອງນ້ອງພອງມີລູກນ້ອຍເນາະ. ກະກິນນ້ຳອຸ່ນແມ່ນບໍ່? ກິນນ້ຳຕົ້ມແຫຼະເນາະ ກິນນ້ຳດິບບໍ່ໄດ້ໄດ໋ເນາະ. ກຳລັງອັນນັ້ນຢູ່. ສະບາຍດີ ຊື່ວ່າຈັ່ງໃດ ບ່າວນ້ອຍນະ? ຮະ ຊື່ວ່າຈັ່ງໃດ? ບອກເພິ່ນດູ. ຮະ ຊື່ໄມ້ບໍ? ທ້າວໄມ້ແມ່ນບໍ? ພອງ ພໍດີມີ FC ຜູ້ໃຫຍ່ໃຈດີຢູ່ທາງຝັ່ງໄທເດີ ຢູ່ທາງປະເທດໄທພຸ້ນແຫຼະ ເພິ່ນຝາກໃຫ້ອ້າຍນຶກນີ້ຊື້ຂະໜົມ ຊື້ເປັນຂອງກິນເດ້ ແລ້ວກະນ້ຳສົ້ມຕ່າງໆເນາະ. ຈັກໜ່ອຍກະໄປເອົາຢູ່ພຸ້ນເນາະ. ດຽວເຮົາໄປເອົາກໍໄດ້. ລຸກໄປເອົາຂອງເນາະ. ບ່າວນຶກກະຟ້າວໄດ້ໃດເນາະ. ຟ້າວອັນໄປຊື້ຂອງອັນຂອງຝາກຂອງຕ້ອນນ້ອງເນາະ. ມັນຄືມືດ ໃຫ້ນ້ອງພອງໄປກ່ອນ. ເພາະວ່າເຮົາອັນຈອດລົດໄວ້ນີ້ເດ້ ມາພີ່ນ້ອງເນາະ. ນີ້ເປັນເປົາຂະໜົມເນາະ. ດຽວອ້າຍນຶກຍົກໄປກໍໄດ້. ເອົາ ໄປ ໃຫ້ນ້ອງຍ່າງມາຊື່ໆດອກ. ຕອນນີ້ກໍຝົນກໍຕົກມາທາງນັ້ນແລ້ວແມ່ນບໍ່ ພອງແມ່ນບໍ່? ຝົນຕົກບໍ່? ອໍ ຝົນຕົກເນາະ. ເຮົາຢູ່ທາງໜ້າທາງຫຼັງນີ້ ໄປເຮືອນຄົວເອົາເນາະ. ອັນນີ້ແມ່ນທາງເຮືອນຄົວຂອງນ້ອງພອງເນາະ ແມ່ນບໍ່ພອງ? ໂອ້ຍ ພາບມັນອາດຈະມືດໆແດ່ ຂໍໂທດຂໍອະໄພເດີເນາະ. ດຽວ ເຮົານັ່ງລົງກໍໄດ້ລະ. ຫຍັບອັນນັ້ນໄດ້ບໍ່? ນ້ອງຫຍັບໄດ້ບໍ່? ຮະ ນັ່ງຢູ່ເຮືອນຄົວນີ້ເນາະ. ນັ່ງເຮືອນຄົວເອົາເນາະ. ນ້ອງພອງກະໜ້າຮັກສົດໃສຄືເກົ່າພີ່ນ້ອງເນາະ. ນັ່ງດີໆລະ. ນັ່ງດີໆ. ຍິ້ມງາມໆ ວ່າຊັ້ນ. ຖ້າເປັນຜູ້ໃຫຍ່ມານີ້ ເປັນຜູ້ສາວເຕັມໂຕນີ້ ຄືວ່າງາມໜ້າຮັກໄດ໋ພີ່ນ້ອງເອີຍເນາະ ນ້ອງພອງເນາະ. ກະ FC ຫຼາຍຄົນກະບອກໃຫ້ບ່າວນຶກໄປອັນຖ່າຍນ້ອງບ່ອຍໆ ວ່າຊັ້ນເນາະ ມາຖ່າຍນ້ອງຫຼາຍໆຄັ້ງກໍໄດ້ເນາະ. ຢາກເບິ່ງນ້ອງເນາະ ຢາກເບິ່ງນ້ອງພອງ. ດຽວເຮົາແກະອັນຂອງຝາກຂອງຕ້ອນຈາກອັນພີ່ FC ຢູ່ທາງຝັ່ງໄທເນາະ ຊື່ວ່າອ້າຍແຈັກເດີ. ອ້າຍແຈັກຢູ່ທາງຝັ່ງໄທເດີ ເພິ່ນຝາກມາ. ບ່າວນຶກກະບໍ່ມີຕາກ້ອງເດ້ ບ່າວນຶກກະຈັບກ້ອງເບື້ອງໜຶ່ງ ແລ້ວກະຈັບຂອງເບື້ອງໜຶ່ງໃຫ້ນ້ອງພອງ. ນີ້ ຈັບກ່ອນລະ. ປະໄວ້ນີ້ກ່ອນກໍໄດ້. ປະໄວ້ນີ້ກ່ອນກໍໄດ້. ເປັນຂະໜົມ ແລ້ວກະມີນ້ຳສົ້ມແດ່ພີ່ນ້ອງເນາະ ດີໂດພີ່ນ້ອງເນາະ. ພອງກະຍິ້ມແຍ້ມແຈ່ມໃສຢູ່ຕະຫຼອດເວລາພີ່ນ້ອງເນາະ. ແລ້ວກະມີອັນຂະໜົມເອລເຊແດ່ເນາະ. ມັກກິນບໍ່? ມັກ. ມັກ ແບ່ງໃຫ້ນ້ອງແດ່ເດີ. ແບ່ງໃຫ້ໄມ້ເດ້ ໄມ້ມານີ້ກ່ອນກໍໄດ້ ມານັ່ງນຳເອື້ອຍນີ້ກໍໄດ້ ມານັ່ງຢູ່ນີ້ກໍໄດ້. ອ້າຍຊິເອົາຂະໜົມໃຫ້ນີ້ນະ. ແລ້ວກະແລັກຕາຊອຍເດີ ອັນນີ້ແບ່ງກັນກິນເດີ. ມັກກິນບໍ່ໄມ້? ອັນນີ້ແມ່ນຫຼານເນາະ ເປັນຫຼານຂອງນ້ອງເນາະ ຫຼານຂອງນ້ອງ. ແລ້ວກະມີອັນປາກະປ໋ອງເນາະ ປ໋ອງປາຫັ້ນແຫຼະພີ່ນ້ອງເນາະ. ພາສາທ້ອງຖິ່ນ ພາສາເຮົາ ປ໋ອງປາເນາະ ແພັກໜຶ່ງ. ເອົາ ມັກກິນບໍ່? ມັກ. ປາກະປ໋ອງມັກ ອັນໃດກໍມັກໝົດຫັ້ນແຫຼະພີ່ນ້ອງເນາະ. ຢູ່ເຮືອນນີ້ກໍມີແບບສອງຄອບຄົວເນາະ. ເອື້ອຍກໍເອົາຜົວ ແລ້ວກໍມີລູກ ນີ້ລູກລາວແມ່ນບໍ່? ແມ່ນ. ມາຢູ່ນີ້ແມ່ນບໍ່? ແລ້ວກໍພໍ່ແມ່ເນາະ ຢູ່ແບບຢູ່ນຳພໍ່ແມ່ແມ່ນບໍ່? ເຮືອນພໍ່ແມ່ເນາະ ເປັນບ້ານຂອງພໍ່ແມ່ເນາະ. ກໍເປັນຢູ່ໃນນີ້ກໍ ຢູ່ໃນເຮືອນນີ້ກໍມີສອງຄອບຄົວຊັ້ນຊະເນາະ. ນັ້ນແຫຼະ ໝົດແລ້ວ ຫຼືວ່າຍັງຢູ່ບໍ່? ໝົດແລ້ວ. ເອົາມາວາງໃສ່ນີ້ກ່ອນກໍໄດ້. ດຽວໃຫ້ນ້ອງພອງອວຍພອນໃຫ້ອ້າຍແຈັກເດ້ເນາະ. ອວຍພອນເປັນບໍ່ນ້ອງພອງ? ເປັນ. ເປັນ. ຍໍມືງາມໆ. ນ້ອງໄມ້ເດ້ ເຖົ້າໄມ້ເດ້ ໄມ້ ຍໍມືງາມໆ ແລ້ວອວຍພອນໃຫ້ຜູ້ໃຫຍ່ເພິ່ນ. ຂອບອົກຂອບໃຈຫຼາຍໆ ໂດຍ ທີ່ຊື້ຂອງໃຫ້ ນ້ອງພອງ ຂໍໃຫ້ມີສຸຂະພາບແຂງແຮງ ໂດຍ ຕະຫຼອດໄປ. ໂດຍ ເພິ່ນຈົ່ງຢູ່ດີມີແຮງເນາະ. ນ້ອງພອງກະຕື່ນເຕັ້ນແຮງເນາະ ອວຍພອນກະ ກະສັ່ນໆຈັກໜ່ອຍແດ່ເນາະ. ກະເປັນນາງເອກຜູ້ໃໝ່ຊັ້ນຊະເນາະ. ນາງເອກນ້ອຍ ນ້ອງພອງເນາະ ອາຍຸແຄ່ 15 ປີເນາະ. ນ້ອງພອງຍັງເຂົ້າຮຽນຢູ່ ມ.3 ແມ່ນບໍ່? ແມ່ນ. ໝັ່ນຂະຫຍັນພີ່ນ້ອງເນາະ ຕົ້ມນ້ຳອຸ່ນໆ ຕົ້ມນ້ຳໃຫ້ເອື້ອຍເນາະ ເອື້ອຍຫາກໍຄອດລູກໃໝ່ເນາະ. ນ້ອງພອງກໍຕ້ອງໄດ້ເບິ່ງນ້ຳເບິ່ງອາຫານມາຫຍັງໃຫ້ເອື້ອຍເນາະ ເພາະວ່າເອື້ອຍຫາກໍຄອດລູກເນາະ. ໄມ້ເດ້ ໝັ່ນບໍ່ ຂະຫຍັນຄືເອື້ອຍພອງບໍ່? ນັ້ນແຫຼະພີ່ນ້ອງເນາະ. ຮະ? ເລາະດຸ ເລາະດຸ ເລາະດຸແມ່ນບໍ່ນີ້ນະ? ຂີ້ດື້ແມ່ນບໍ່? ຂີ້ດື້. ໄມ້ ມັກກິນບໍ່? ຂະໜົມ ມັກກິນຢູ່? ໂດຍເດີ ບໍ່ຕ້ອງອື້ໄດ້ເດີ. ຕ້ອງໂດຍ ຈຶ່ງຄຳຮູ້ເດີ. ໂດຍ ເຈົ້າເນາະ. ໂດຍເນາະ ແຕ່ໂດຍກໍຕ້ອງປະຕິບັດຕາມໃດ໋ ບໍ່ແມ່ນວ່າໂດຍເຈົ້າລ້າໆເດີ. ນັ່ງລົງລະ ນັ່ງລົງໄມ້. ຍໍມືງາມໆດູ ຂອບໃຈດູ ຂອບໃຈອ້າຍແຈັກເດີ ລອງເວົ້າດູ. ຂອບໃຈຂອບຄຸນອ້າຍແຈັກຫຼາຍໆເດີ ລອງເວົ້າເບິ່ງດູ. ຍໍມື ຍໍມື ໃຫ້ນ້ອງພອງລອງ ໃຫ້ເອື້ອຍພອງບອກໃຫ້ດູ. ຍໍມື ຍໍມື ເຮັດດູ. ນັ່ງດີໆກໍໄດ້. ມີບ່ອນນັ່ງບໍ່? ນັ່ງຢູ່ພຸ້ນກໍໄດ້ ນັ່ງຢູ່ບ່ອນອັນນັ້ນນະ. ນັ່ງຢູ່ເທິງກໍໄດ້. ແລ້ວກໍເອົາຂາຕິດກັນ ເອົາຂາຕິດກັນ. ຂອບໃຈອ້າຍແຈັກຫຼາຍໆເດີ ລອງເວົ້າດູ. ເວົ້າແຮງ ເວົ້າແຮງ ເວົ້າຕື່ມ ເວົ້າຕື່ມ ເວົ້າແຮງໄດ້ກະເນາະ. ຄືເອື້ອຍພອງເດີ ເອື້ອຍພອງກໍເວົ້າແຮງໆໄດ້ ເອື້ອຍພອງກໍຍັງເວົ້າອັນຄ່ອຍຢູ່ເດ້ເນາະ. ໄມ້ກໍຊື້ມາກໍບໍ່ຖືກພີ່ນ້ອງເນາະ ມັນບໍ່ຖືກ ແລ້ວໃສ່ບໍ່ໄດ້ເລີຍເນາະ. ແລ້ວມັນຄືວ່າດັງຄ່ອຍເດ້ເນາະ. ກະນ້ອງພອງກະຢາກຕ້ອງການຄວາມຊ່ວຍເຫຼືອຢູ່ບໍ່? ຕ້ອງການ ຕ້ອງການຢູ່ເນາະ. ເພາະວ່າແຕ່ລະມື້ນີ້ກະນ້ອງກະບໍ່ໄດ້ໄປຫາເງິນບໍ່ໄດ້ເລີຍເດ້. ກະມີແຕ່ໄປຂາຍຜັກຂາຍໝາກໄມ້ໝາກຕອກ ໄດ້ເງິນມາແລ້ວກະໄປຊື້ ອຸປະກອນການຮຽນ ແມ່ນ ຊື້ອຸປະກອນການຮຽນເນາະ. ກະບາງທີກະນາຍຄູອາຈານເກັບເງິນກະເງິນໂຕນັ້ນແຫຼະພີ່ນ້ອງເນາະ. ຂາຍ ນ້ອງຂາຍຫຍັງແດ່? ໝາກມ່ວງຂາຍບໍ່? ຂາຍ ເຄີຍຂາຍຫຍັງແດ່? ຂາຍ ບາງທີຍາມປູກຜັກກະຂາຍຜັກ ຂາຍຜັກ. ອໍ ຜັກຫຍັງລະ? ຜັກກາດ ຜັກກາດເນາະ. ແລ້ວກໍມີຫຍັງແດ່? ໝາກໄມ້ ໝາກຫຍັງແດ່ ມີບໍ່? ບໍ່ ມີແຕ່ໝາກມ່ວງຫັ້ນ ແລ້ວກໍ ໝາກມ່ວງ. ຂາຍໝາກມ່ວງເນາະ ໝາກມ່ວງກໍສອງສາມຕົ້ນເນາະ. ເມື່ອວານນີ້ກໍມາຂໍກິນນຳນ້ອງພອງເນາະ. ນ້ອງພອງກະ ໂອ້ ເປັນຕາຮັກພີ່ນ້ອງເນາະ. ຕອນນ້ອຍເປັນຕາຮັກສ່ຳນີ້ເນາະ ເປັນຕາຮັກຕາແພງ ໃຫຍ່ມາແຮງເປັນຕາຮັກຕາແພງພີ່ນ້ອງເນາະ. ກະເຫັນ ກະດີຕົນສົງສານນ້ອງພອງແດ່ພີ່ນ້ອງເນາະ. ກະເບິ່ງສະພາບອັນຄອບຄົວຂອງນ້ອງ ກະເບິ່ງແລ້ວກະອັນນັ້ນແຫຼະພີ່ນ້ອງເນາະ. ກະລຳບາກຢູ່ເນາະ. ບໍ່ແມ່ນວ່າ ກະມີ FC ບາງຄົນເນາະວ່າ ໜ້າສົງສານຢູ່ ໜ້າແບບຢາກຊ່ວຍເຫຼືອມາຫຍັງຫັ້ນນະເນາະ. ແບບເບິ່ງຕາມສະພາບຄອບຄົວ ເພາະວ່າອ້າຍຖ່າຍບ້ານ ຫຼືວ່າເຮືອນເນາະ. ທາງໄທເພິ່ນເອີ້ນວ່າບ້ານ ຢູ່ອັນລາວມັນເຂົາເອີ້ນວ່າເຮືອນເນາະ. ເພິ່ນວ່າເບິ່ງແລ້ວ ໂອ້ ດີຕົນເນາະ ດີຕົນນ້ອງເນາະ ສົງສານນ້ອງພອງວ່າຊັ້ນເນາະ. ແລ້ວມື້ແລງນີ້ມີຫຍັງກິນແລ້ວບໍ່? ຍັງ ຍັງ. ໄປຊິຊອກ ຊອກຢູ່ເນາະ. ຊິເຮັດຫຍັງ? ຊິລວກຜັກ ເຮັດຕຳແຈ່ວບໍ? ກະກິນປາກະປ໋ອງນີ້ກະໄດ້ເນາະ ປ໋ອງປາເນາະ. ເຮັດແຈ່ວແຊບໆ. ແລ້ວຕອນນີ້ເຂົ້າຍັງຈັກເປົາ? ເຂົ້າ ຍັງເຄິ່ງດຽວ ຍັງເຄິ່ງດຽວ. ຕອນນີ້ເອື້ອຍຢູ່ເຮືອນແມ່ນບໍ່? ຢູ່ ອໍ ເອື້ອຍເນາະ ເອື້ອຍນ້ອງພອງຢູ່ເຮືອນພີ່ນ້ອງເນາະ. ກຳລັງອຸ້ມລູກນ້ອຍຢູ່ ເບິ່ງລູກນ້ອຍຢູ່ແມ່ນບໍ່? ອອກເດືອນແລ້ວບໍ່ລະ? ອອກແລ້ວ ອອກແລ້ວພີ່ນ້ອງເນາະ. ເອື້ອຍເນາະ ຫຼືວ່າພີ່ສາວຂອງນ້ອງພອງອອກເດືອນແລ້ວເນາະ. ອັນນີ້ກໍແມ່ນຫຼານນ້ອງພອງ ເປັນລູກຂອງເອື້ອຍເນາະ ຂອງພີ່ສາວນ້ອງພອງເນາະ. ໃຫ້ໄປເບິ່ງເຂົ້າຍັງຫຼາຍຈັກໂລ ເຂົ້ານ້ອງນະ ໄປເບິ່ງໄດ້ບໍ່? ເບິ່ງໄດ້ເນາະ. ເພື່ອມີຜູ້ໃຫຍ່ໃຈດີເພິ່ນດີຕົນສົງສານຢາກຊ່ວຍເຫຼືອນ້ອງເນາະ ກະສາມາດທັກຫາບ່າວນຶກໄດ້ເນາະ. ເນາະ ອັນນີ້ແມ່ນເຂົ້າເຮົາເຮັດແມ່ນບໍ່? ເຂົ້າໄຮ່? ບໍ່ ເຂົ້າຊື້. ເຂົ້າຊື້. ອໍ ແລ້ວເຂົ້າອັນທີ່ເຮົາ ນ້ອງວ່າມື້ນັ້ນແມ່ນ ຮະ? ໄດ້ໄປຮັບຈ້າງຊື້. ອໍ ໄປຮັບຈ້າງເນາະ ໄປຊື້ເອົາ. ແລ້ວໃຜໄປຮັບຈ້າງ? ອ້າຍເຂີຍບໍ? ອ້າຍເຂີຍກັບພໍ່. ອໍ ອ້າຍເຂີຍກັບພໍ່ຂອງນ້ອງພອງໄປຮັບຈ້າງ ໄດ້ເງິນມາແລ້ວກະຊື້ເຂົ້າ ຊື້ນ້ຳ ຊື້ຂອງກິນ ເບິ່ງແຍງດູແລຄອບຄົວພີ່ນ້ອງເນາະ. ກະຍັງປະມານຮອດ 20 ໂລບໍ່? 10 ປາຍເນາະ 18 19 ໂລນີ້ເນາະ. ປະມານນີ້ແຫຼະພີ່ນ້ອງເນາະ. ແຕ່ວ່າບໍ່ແມ່ນເຂົ້າໄຮ່ເດ້ພີ່ນ້ອງເນາະ ບໍ່ແມ່ນເຂົ້າໄຮ່ ເຂົ້າສວນ ເຂົ້ານາເດ້. ອັນນີ້ຈະເປັນເຂົ້າທີ່ອ້າຍເຂີຍ ແລ້ວກະພໍ່ຂອງນ້ອງພອງໄປຮັບຈ້າງມາພີ່ນ້ອງເນາະ. ຕ້ອງ ອ້າຍເຂີຍກັບພໍ່ນ້ອງພອງຕ້ອງໄດ້ຫ່າງໄກບ້ານ ຫ່າງໄກຄອບຄົວ ເພື່ອໄປຫາວຽກເຮັດງານທຳເນາະ ເພື່ອໃຫ້ໄດ້ເງິນມາຊື້ເຂົ້າຊື້ນ້ຳກິນຢູ່ໃນຄອບຄົວເນາະ. ສົ່ງເງິນສົ່ງຄຳໃຫ້ຄອບຄົວເນາະ ທາງຄອບຄົວເນາະ. ໂອເຄ ປົກໄວ້ລະເນາະ ປົກໄວ້ບໍ່ໃຫ້ອັນໄກ່ເຄ່ຍ ໄກ່ສັບ ໄກ່ກິນເນາະ ໄກ່ຕອດ. ກັບມານັ່ງບ່ອນເກົ່າເນາະ. ມາເບິ່ງເຂົ້າ ບາງຄົນນະຄິດວ່າບ່າວນຶກເວົ້າຕົວະເວົ້າຫຼິ້ນຊື່ໆ ບໍ່ແມ່ນ ເວົ້າແທ້ໆ ຄວາມຈິງແທ້ໆເດີນີ້ເດີເນາະ. ບໍ່ແມ່ນວ່າເວົ້າຫຼິ້ນລໍ້ເລ່ນໄດ໋ນີ້ ເວົ້າແທ້ໄດ໋ເນາະ. ນ້ອງພອງກະລຳບາກແດ່ເນາະ ກະນ້ອງພອງກະຕ້ອງການຄວາມຊ່ວຍເຫຼືອແດ່ເນາະ. ໃຜທີ່ມີນ້ຳຈິດນ້ຳໃຈເນາະ ຢາກຊ່ວຍເຫຼືອນ້ອງກະສາມາດທັກຫານ້ອງພອງ ບໍ່ແມ່ນໄດ໋ ນ້ອງພອງບໍ່ມີໂທລະສັບແມ່ນບໍ່? ໂອ້ ນ້ອງພອງກໍຍັງບໍ່ທັນມີໂທລະສັບອີກເດ້ເນາະ. ໂອ້ຍ ໂທລະສັບກໍບໍ່ມີ ກະມີຫຼາຍຄົນເນາະ FC ເພິ່ນຂໍເຟສ ຫຼືວ່າຂໍເບີນ້ອງ ແຕ່ວ່າ ແມ່ນ ບໍ່ມີ ແມ່ນ ອ້າຍນຶກກໍຕອບໄປແລ້ວວ່າ ນ້ອງພອງຍັງບໍ່ທັນມີໂທລະສັບເທື່ອ ບໍ່ໄດ້ຫຼິ້ນໂທລະສັບເນາະ. ກໍມີແຕ່ຂອງເອື້ອຍແມ່ນບໍ່? ປ່ຽນກັນຫຼິ້ນແມ່ນບໍ່? ປ່ຽນກັນຫຼິ້ນພີ່ນ້ອງເນາະ. ມີແຕ່ເຄື່ອງດຽວເນາະ ປ່ຽນກັນຫຼິ້ນເນາະ. ນ້ອງພອງຍັງບໍ່ທັນມີໂທລະສັບ ຊິຂໍເຟສຂໍເບີໄດ້ຈັ່ງໃດເນາະ. ນັ້ນລະພີ່ນ້ອງເນາະ ໃຜທີ່ຢາກຊ່ວຍເຫຼືອແບ່ງນ້ຳຈິດນ້ຳໃຈກໍສາມາດທັກຫາບ່າວນຶກທາງເຟສບຸກ ຢູ່ອັນ ມັນຈະມີລິງຢູ່ໃນໂປຣໄຟລ໌ຂອງຊ່ອງຢູທູບຂອງບ່າວນຶກເນາະ. ບ່າວນຶກຈະແປະລິງໄວ້ຫັ້ນ ແລ້ວກໍຢູ່ອັນທາງຫຼັງເນາະ ທາງຫຼັງໂປຣໄຟລ໌ຂອງບ່າວນຶກເນາະ ຊ່ອງຢູທູບຂອງບ່າວນຶກກະມີຢູ່ພີ່ນ້ອງເນາະ. ບ່າວນຶກຈະໃສ່ໄວ້ທາງຫຼັງຫັ້ນແຫຼະ ຈະມີອັນລາຍໄອດີເດ້ ແລ້ວກະມີເຟສເນາະ. ລິງກະມີ ກົດລິງທັກຫາບ່າວນຶກກະໄດ້ເນາະ ຖ້າໃຜຢາກຊ່ວຍນ້ອງເນາະ. ຊ່ວຍເລັກໆນ້ອຍໆກະໄດ້ເນາະ ເພື່ອໃຫ້ນ້ອງ ຫຼືວ່າຊື້ອຸປະກອນການຮຽນນ້ອງກະໄດ້ ບໍ່ເປັນຫຍັງເນາະ. ແລ້ວແຕ່ຜູ້ຢາກຊ່ວຍນ້ອງພອງເດີເນາະ. ມື້ນີ້ກະຟ້າວແຮງພີ່ນ້ອງເນາະ. ຢູ່ເຮືອນບ່າວນຶກກະມີວຽກແດ່ເນາະ ແຕ່ວ່າມີເອັຟຊີເພິ່ນ ອ້າຍແຈັກເນາະ ຝາກໃຫ້ບ່າວນຶກຊື້ຂອງໃຫ້ນ້ອງ ບ່າວນຶກກະເລີຍຈຳເປັນຕ້ອງໄດ້ເປັນ ກະຂາຍແບບເປັນສະພານບຸນເນາະ ໃຫ້ອ້າຍແຈັກຫັ້ນແຫຼະເນາະ. ກະຊື້ເປັນຂະໜົມ ແລ້ວກະຊອຍເປັນຂອງກິນເນາະ ປອງປາ ແລ້ວກະຂະໜົມນີ້ແຫຼະພີ່ນ້ອງເນາະ ໃຫ້ນ້ອງເນາະ. ກະຂອບໃຈຂອບຄຸນເນາະ ອ້າຍແຈັກຫຼາຍໆເນາະ. ໃຫ້ອ້າຍແຈັກຈົ່ງຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ມີແຕ່ຄວາມສຸກເນາະ ຄວາມຈະເລີນຮຸ່ງເຮືອງເນາະ. ນັ້ນແຫຼະພີ່ນ້ອງເນາະ. ໃຫ້ນ້ອງພອງລອງເວົ້າຊ້າໆດູ ອວຍພອນອີກດູ ເປັນບໍ່? ຄືອ້າຍເວົ້າເມື່ອກີ້ນີ້ນະ ລອງເວົ້າຕາມອ້າຍຄືເມື່ອກີ້ດູ ຈື່ຢູ່ບໍ່? ຍໍມືງາມໆ ນົບງາມໆລະ. ຂໍໃຫ້ອັນ ອ້າຍແຈັກ ມີສຸຂະພາບແຂງແຮງ ກະເຮັດວຽກເຮັດງານກະຂໍໃຫ້ມີສຸຂະພາບແຂງແຮງ ແລ້ວກະຂໍໃຫ້ຮຸ່ງເຮືອງດີຕໍ່ໜ້າໄປ. ໂດຍ ໂອ້ ໄດ້ແລ້ວເນາະ. ອວຍພອນສ່ຳນີ້ກໍຄືວ່າເກັ່ງແລ້ວພີ່ນ້ອງເນາະ. ເພາະວ່ານ້ອງພອງກໍບໍ່ໄດ້ໄປເລາະໄປທ່ຽວແບບອັນນັ້ນໃດເນາະ. ຄ່ຳມາແລ້ວກໍນ້ອງພອງວ່າເບິ່ງບົດຮຽນແລ້ວກໍນອນ ເພາະວ່າໂທລະສັບກໍບໍ່ມີເດ້ບັດນີ້. ຄັນຢາກຫຼິ້ນນຳໝູ່ກໍໄປຫຼິ້ນຢູ່. ໄກບໍ່? ຈາກບ້ານນ້ອງນີ້ ຈາກເຮືອນນ້ອງນີ້ໄປຫຼິ້ນນຳໝູ່ນະ ເຮືອນໝູ່ນະ ໄກບໍ່? ໄກໜ້ອຍໜຶ່ງ. ໄກໜ້ອຍໜຶ່ງ ບໍ່ຮອດຫຼັກຕິ? ກໍຢູ່ບ້ານເຮົານີ້ແມ່ນບໍ່? ມີໝູ່ຫຼາຍຄົນຢູ່ແມ່ນບໍ່? ແຕ່ບາງຄົນກໍເອົາຜົວໄປແລ້ວແດ່ແມ່ນບໍ່? 15 ປີເນາະ 16 ປີກະນັ້ນແຫຼະພີ່ນ້ອງເນາະ ຢູ່ໃນເຂດຊົນນະບົດກະນັ້ນແຫຼະ ຮັກມັກກັນກະເອົາກັນໄປເນາະ. ບາງຄົນກະລອດ ບາງຄົນກະບໍ່ລອດເນາະ. ບາງທີກະເດັກນ້ອຍກັບເດັກນ້ອຍເອົາກັນ ກະບາງທີກະບຶດດຽວກະເບື່ອກັນ ແລ້ວກະຖິ້ມກັນໄປ ຖິ້ມກັນໄປ ພີ່ນ້ອງເອີຍ. ແນວນີ້ແຫຼະຈຶ່ງຝາກຝັງໄວ້ນຳນ້ອງພອງນີ້ເນາະ ບໍ່ຕ້ອງຟ້າວມີຄວາມຮັກເນາະ ຫຼືວ່າມີແຟນມີຜົວຕັ້ງແຕ່ນ້ອຍເນາະ. ແຕ່ຖ້າເປັນຜູ້ຊາຍເນາະ ແຟນຫຼືວ່າຜົວເປັນຜູ້ນຳໃດກະເອົາກະໄດ້ ບໍ່ເປັນຫຍັງເນາະ. ອັນນີ້ອ້າຍກໍບໍ່ໄດ້ຫ້າມເນາະ ຕາມໃຈນ້ອງເນາະ. ເມື່ອວານນີ້ນ້ອງກໍວ່າ 15 ປີກະນ້ອງກໍຢາກມີແຟນນຳເພິ່ນຢູ່ໃດ໋ ວ່າຊັ້ນພີ່ນ້ອງເນາະ. ນ້ອງພອງເນາະ. ແລ້ວໜຶ້ງເຂົ້າບໍ່ຕອນແລງນະ ຫຼືວ່າກິນເຂົ້າເຢັນເອົາ? ໜຶ້ງບໍ່? ຕົ້ມນ້ຳແລ້ວກໍຊິ ຕົ້ມນ້ຳແລ້ວເນາະ. ນ້ຳເດືອດແລ້ວກະປົງນ້ຳແລ້ວກະອຸ່ນເຂົ້າແມ່ນບໍ່? ເຂົ້າມາມີບໍ່? ບໍ່ ເຂົ້າເຢັນເນາະ. ເຂົ້າເຢັນຍັງຫຼາຍຢູ່ແມ່ນບໍ່? ອໍ ເຂົ້າມັນກໍເປັນເຂົ້າຊື້ເນາະ. ຕອນນີ້ກໍໂລເທົ່າໃດກໍນ້ອງໄປຊື້ເຂົ້ານະ? ໂລ 16,000. 16,000 ພີ່ນ້ອງເນາະ. 16,000 ກໍປະມານເທົ່າໃດ? ປະມານ 30 ບາດພີ່ນ້ອງເນາະ. 30 ບາດ ຫຼືວ່າ 29 ບາດ 27 28 29 ບາດນີ້ລະພີ່ນ້ອງເນາະ. ປະມານຊື່ໆເນາະ ກໍບໍ່ແມ່ນວ່າຕົງເປະເລີຍພີ່ນ້ອງເນາະ. ປະມານເນາະ ຖ້າເປັນເງິນບາດນະ ປະມານ 28 29 ຫຼືວ່າ 30 ບາດນີ້ລະພີ່ນ້ອງເອີຍເນາະ. ກໍຖືວ່າແພງເນາະ ເຂົ້າສານຢູ່ລາວເນາະ. ແລ້ວກໍຄ່າຄອງຊີບ ບໍ່ແມ່ນແຕ່ເຂົ້າສານ ເຂົ້າເປືອກເນາະ ທຸກຢ່າງເນາະ ຄ່າຄອງຊີບຢູ່ໃນລາວເນາະ. ເຄື່ອງໃຊ້ໃນເຮືອນແມ່ນຫຍັງຕ່າງໆ ໂອ້ ເປັນເສື້ອຜ້າທຸກຢ່າງເລີຍ ຖືວ່າແບບຄູນສອງຄູນສາມຂຶ້ນພີ່ນ້ອງເນາະ. ຄືແບບ ເອີຍ ບໍ່ມີເງິນນີ້ຄືແບບຢາກລຳບາກໜ້ອຍໜຶ່ງຫັ້ນແຫຼະພີ່ນ້ອງເອີຍເນາະ. ເບິ່ງເອົາຟືນໃສ່ໝໍ້ໄດ້ລະ ໃສ່ກົ້ນໝໍ້ໄດ້. ກໍດີຕົນນ້ອງຢູ່ພີ່ນ້ອງເນາະ. ໃຫ້ນ້ອງເກັບເຄື່ອງນີ້ເອົາໄວ້ ແລ້ວກໍອອກມານອກບຶດໜຶ່ງເນາະ. ໃຫ້ນ້ອງພອງເກັບອັນນີ້ໃສ່ຖົງຢາງ ຫຼືວ່າໃສ່ເປົາເນາະ. ເອົາຫອບຂຶ້ນໄປກໍໄດ້. ເອົາໄປເທື່ອເລັກນ້ອຍ ເອົາໄປ. ໄມ້ ມາຈັບອັນຂະໜົມຊ່ວຍເອື້ອຍແດ່. ນີ້ເນາະ ໂອ້ ດີຕົນພີ່ນ້ອງເນາະ. ຈັ່ງໃດກໍແບ່ງກັນກິນເດີ ຈົ່ງໃຫ້ແມ່ໂຊນແດ່ເດີ. ໂອ້ ໂອ້ຍ ກຳໃຫຍ່ແຮງພີ່ນ້ອງ. ໂອເຄ ອອກມານອກເບິ່ງໜຶ່ງກ່ອນເນາະ ເພາະວ່າມັນມືດພີ່ນ້ອງເນາະ ກໍຂໍໂທດຂໍອະໄພເນາະ ຖ້າພາບບໍ່ແຈ້ງບໍ່ຊັດເນາະ. ໂອ້ຍ ໜ້ານ້ອງຂອງເຫຼື້ອມແຮງພີ່ນ້ອງເນາະ ມື້ວານນີ້ກໍຢູ່ນີ້ແຫຼະພີ່ນ້ອງ ຖ່າຍຄລິບຢູ່ນີ້ແຫຼະພີ່ນ້ອງເນາະ. ນີ້ກໍຄືເຮືອນຂອງນ້ອງເນາະພີ່ນ້ອງເນາະ ເປັນແບບເຮືອນດັ້ງເດີມຄືເກົ່າແຫຼະພີ່ນ້ອງເນາະ ກະດີຕົນສົງສານນ້ອງແດ່ເນາະ. ນີ້ແຫຼະພີ່ນ້ອງເນາະ ຮອດຍາມໝາກມ່ວງ ມີມະມ່ວງກະນ້ອງກະເລືອກກິນກະເກັບໄປຂາຍເນາະ ເອົາເງິນມາຊື້ອຸປະກອນການຮຽນ ຫຼືວ່າຄັນໄດ້ຫຼາຍເນາະ ກະຊື້ເຂົ້າກິນແມ່ນບໍ່ ຊື້ຂອງກິນເນາະ ຊື້ຂອງຈຳເປັນເນາະ ຂອງ ຍິ້ມດີໆດູ ໜ້າຮັກສົດໃສພີ່ນ້ອງເນາະ. ໃຫຍ່ມານີ້ ໂອ້ ງາມພີ່ນ້ອງເນາະ. ນີ້ລະ ມານີ້ລະ ນີ້ ໃຫ້ເຫັນພາບເຮືອນນຳແດ່ເນາະ ເພື່ອໃຫ້ອັນ ບາງທີມີຜູ້ໃຫຍ່ໃຈດີເພິ່ນເນາະ ຢາກຊ່ວຍເຫຼືອນ້ອງກະທັກຫາບ່າວນຶກຫັ້ນແຫຼະພີ່ນ້ອງເອີຍເນາະ. ກະຢູ່ເຮືອນຂອງນ້ອງພອງນີ້ເນາະ ມີແບບສອງຄອບຄົວພີ່ນ້ອງເນາະ ຢູ່ເຮືອນຫຼັງດຽວກັນເນາະ ມີອ້າຍເຂີຍເນາະ ເອື້ອຍຫັ້ນແຫຼະພີ່ນ້ອງເນາະ ເອົາຜົວ ເອື້ອຍເອົາຜົວ ແລ້ວກະຢູ່ເຮືອນຢູ່ນຳແມ່ຫັ້ນນະ ມັນກະເປັນສອງຄອບຄົວນະພີ່ນ້ອງເນາະ. ອ້າຍເຂີຍກັບເອື້ອຍກະທຳມະດາແມ່ນ ຕາມຮີດຄອງແມ່ນແບບລົງເຮືອນແມ່ນບໍ່ ແລ້ວລູກສາວຫຼ້າແມ່ນຢູ່ເຮືອນແມ່ນບໍ່ ຢູ່ອັນເຮືອນແມ່ ເບິ່ງແຍງພໍ່ແມ່ຍາມເຖົ້າຍາມແກ່ແມ່ນບໍ່. ສ່ວນເອື້ອຍແມ່ນຖ້າເອົາຜົວແລ້ວ ຖ້າມີເງື່ອນໄຂເນາະ ກະລົງເຮືອນ ກະເຮັດເຮືອນແບບສ່ວນຕົວຕ່າງຫາກແມ່ນບໍ່ ທີ່ເອີ້ນພອງ ລົງເວົ້ານ້ອງທີລະພີ່ນ້ອງເອີຍເນາະ. ແລ້ວກະນັ້ນລະພີ່ນ້ອງເນາະ. ຜັກກະນ້ອງຍັງບໍ່ທັນໄດ້ປູກເທື່ອພີ່ນ້ອງເນາະ. ນ້ອງປູກຜັກຢູ່ໃສປົກກະຕິ? ປູກຢູ່ນີ້ແມ່ນບໍ່? ອໍ ເສຍຫຍ້າ ແລ້ວກໍແປງຮົ້ວແມ່ນບໍ່? ຄືຮົ້ວຄືວ່າເປັນຈັ່ງຊັ້ນໝົດ ຢູ່ນີ້ຢູ່ລະ ລອງຍ່າງໄປນີ້ດູ. ນັ້ນລະ ໃຫ້ນ້ອງພອງ ນ້ອງພອງກໍເວົ້າຫຼາຍໆເດ້. ໂອ້ ມີແຕ່ອ້າຍນຶກຟອຍຢູ່ຜູ້ດຽວ ເວົ້າຢູ່ຜູ້ດຽວເດ້. ຈັກເວົ້າຫຍັງ ຮະ ນ້ອງພອງອາຍຢູ່ວ່າຊັ້ນເນາະພີ່ນ້ອງ. ດຽວເດີ ຢູ່ມື້ນີ້ແຮ່ງບໍ່ເຫັນພາບແຈ້ງປານໃດເນາະ. ພອງໜ້າຮັກສົດໃສພີ່ນ້ອງເນາະ. ມື້ແລງນີ້ຊິມາລັກໝາກມ່ວງນ້ອງພອງອີກແລ້ວ. ໂອເຄ ມື້ນີ້ຂຶ້ນມາລິລະ. ມາຢູ່ຂ້າງໜ້ານີ້ໄດ້ບໍ່? ມາຢູ່ຂ້າງໜ້ານີ້ລະ. ນີ້ແຫຼະພີ່ນ້ອງເອີຍເນາະ. ພອງ ຍິ້ມງາມໆ. ກະອັນນີ້ແມ່ນດິນເຮົາບໍ່? ແມ່ນໝົດນະ. ອູ້ ດິນກວ້າງໂອ້ເນາະ. ຖ້າໄດ້ລູກເຂີຍມານີ້ ຖ້າໄດ້ແຟນໄດ້ຜົວນີ້ ປຸກເຮືອນຢູ່ນີ້ພີ່ນ້ອງເນາະ. ຂໍອະໄພເນາະ ບໍ່ໄດ້ຖ່າຍອັນ ເຮົາເຄື່ອງກະຊິປະມານນີ້ພີ່ນ້ອງເນາະ. ຢູ່ໃນຊົນນະບົດແບບບໍ່ຄ່ອຍລ່ຳໄລປານໃດເນາະ. ເປັນເຮົາເຄື່ອງມາຫຍັງຕ່າງໆເນາະ. ນີ້ ໂອ້ ໃຜເສຍຫຍ້າຢູ່ຫັ້ນນະ? ຮະ ຮະ ອັນໃດເກາະ? ໄມ້ນີ້ ໄມ້ນີ້ບໍ່? ອັນໄມ້ນີ້ບໍ່? ແມ່ນບໍ່? ໄມ້ນີ້. ອໍ ຕອນນັ້ນແມ່ນໄມ້ຢູ່ນີ້ແມ່ນບໍ່? ອັນຟືນນີ້ແມ່ນບໍ່? ຕອນນີ້ລະຂົນມາໄວ້ນີ້ແລ້ວແມ່ນບໍ່? ອ້າຍຄິດວ່ານ້ອງເສຍຫຍ້າຢູ່ນີ້ ຄືວ່າຢູ່ນີ້ເປັນແປ້ນໄວ້ເດ້ ບໍ່ມີຫຍ້າມາຫຍັງຫັ້ນນະ. ດິນນ້ອງພອງກະກວ້າງແຮງພີ່ນ້ອງເນາະ. ນີ້ກວ້າງແຮງເນາະ. ຂໍອະນຸຍາດເນາະ ອັນນີ້ແມ່ນເຮືອນ ຫ້ອງນ້ຳແມ່ນບໍ່? ອໍ ຫ້ອງນ້ຳພີ່ນ້ອງເນາະ. ໂອ້ ສຸດຍອດເລີຍພີ່ນ້ອງເນາະ ແບບມີຜ້າກັ້ງເນາະ ມີອັນປະຕູ ແລ້ວກໍມີຜ້າກັ້ງພ້ອມພີ່ນ້ອງ. ອັນນີ້ຈະເປັນຫ້ອງນ້ຳຂອງນ້ອງເດີ ນີ້ນະ. ນີ້ໆ ດຽວບ່າວນຶກຈະຊູມໃຫ້ທຸກຄົນໄດ້ເບິ່ງ. ນີ້ ອັນນີ້ຈະເປັນຫ້ອງນ້ຳຂອງນ້ອງເນາະ. ແລ້ວອາບນ້ຳ ອາບນ້ຳຢູ່ໃສລະ? ອາບນ້ຳຢູ່ຫ້ອງນ້ຳເລີຍບໍ່ ຫຼືຈັ່ງໃດ? ອາບຢູ່ທາງຫຼັງເຮືອນແມ່ນບໍ່? ອໍ ທາງຫຼັງເຮືອນພີ່ນ້ອງເນາະ. ນັ້ນລະພີ່ນ້ອງເນາະ. ຕອນນີ້ກໍເອື້ອຍກໍຢູ່ເຮືອນກັບລູກເນາະ ລູກນ້ອຍຢູ່ຫັ້ນແມ່ນບໍ່? ເຮືອນດຽວ ມີສອງຄອບຄົວພີ່ນ້ອງເນາະ. ນ້ອງພອງ ບໍ່ແມ່ນນ້ອງພອງເປັນເສົາຫຼັກຂອງຄອບຄົວບໍ? ມື້ນີ້ກໍບໍ່ເຫັນອັນພໍ່ແມ່ນ້ອງພອງອີກເນາະ ໄປເລາະອີກແລ້ວເນາະ. ຂ້ອຍມັດແຂນເຂົາທຸກວັນ. ມັດແຂນມັດຂວັນເພິ່ນເນາະ. ໝານີ້ກັດບໍ່ພອງ? ບໍ່ ບໍ່ກັດ. ມັນມີຊື່ແລ້ວບໍ່? ຊື່ໝາຫຍັງ? ໝາດຳ. ໝາດຳ. ອໍ ໝາດຳ ດຳ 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 ດຳ. ແລ້ວໃຜນອນນີ້ລະ? ໃຜນອນນີ້? ແມ່. ຮະ ຢູ່ໃນເດ ບໍ່ມີບ່ອນນອນບໍ່ ຫຼືຈັ່ງໃດ? ອໍ ອ້າຍນຶກຂໍອະນຸຍາດເບິ່ງຫ້ອງນອນໄດ້ບໍ່? ໄດ້ເນາະ. ໂອເຄ ເບິ່ງ ມີແຕ່ເບິ່ງລວມໆຊື່ໆເນາະ. ໂອເຄ ບໍ່ເປີດເບິ່ງກໍໄດ້ ມີແຕ່ບອກສີໃຫ້ຊື່. ອັນນີ້ແມ່ນຫ້ອງນ້ອງ ອັນນີ້ແມ່ນຫ້ອງເອື້ອຍ ອັນນີ້ແມ່ນຫ້ອງອ້າຍ ຫ້ອງອັນພໍ່ແມ່ເນາະ. ກະອັນນີ້ແມ່ນຫ້ອງ ຄືອັນນີ້ກະຢູ່ນອກເລີຍ. ດຽວໆ ພອງ ມານີ້ກ່ອນ. ນີ້ເນາະ ນີ້ ອັນນີ້ແມ່ນພໍ່ແມ່ນອນແມ່ນບໍ່? ແບບນອນຢູ່ນອກເລີຍພີ່ນ້ອງເນາະ. ໂອ້ ດີຕົນແຮງພີ່ນ້ອງເນາະ. ອັນນີ້ກະບໍ່ມີຫຍັງບັງເລີຍພີ່ນ້ອງເນາະ. ກະເປັນລະບຽງມາຫຍັງຫັ້ນພີ່ນ້ອງເນາະ. ແຕ່ວ່າຢູ່ໃນຫັ້ນບໍ່ມີບ່ອນນອນຫຼາຍແມ່ນບໍ່? ມີແຕ່ບ່ອນນອນຂອງນ້ອງພອງແມ່ນບໍ່? ດຽວ ມີແຕ່ບ່ອນນອນຂອງນ້ອງພອງ ແລ້ວກະເອື້ອຍແມ່ນບໍ່? ດຽວລະ ຍິ້ມ ດຽວມານີ້ເບິ່ງກ່ອນ. ຍິ້ມງາມໆ. ອ້າຍຊິເຮັດປົກຄລິບເນາະ. ຍິ້ມແຮງອີກກໍໄດ້. ໂອເຄ ເຂົ້າໄປໃນເລີຍເນາະ. ໄປລົມນຳເອື້ອຍເດີເນາະ. ເອື້ອຍກໍແບບຄືຊິອາຍຢູ່ຕິເບິ່ງເນາະ. ສະບາຍດີເອື້ອຍເດີເນາະ ເອື້ອຍ. ໂດຍ ສະບາຍດີເນາະ. ເອື້ອຍຂອງນ້ອງພອງເນາະ. ເອື້ອຍຊື່ວ່າ ຊື່ກູດເນາະ. ເອື້ອຍກູດເດີ ເອື້ອຍກູດ ເອື້ອຍພອງ. ໂອເຄ ແລ້ວບ່ອນນ້ອງພອງຢູ່ ແມ່ນຢູ່ນີ້ແມ່ນບໍ່? ແມ່ນ. ແລ້ວກະເອື້ອຍກູດ ແລ້ວກະມີລູກນ້ອຍແດ່ເນາະ. ສ່ວນຜົວເອື້ອຍກູດແມ່ນໄປເຮັດວຽກແມ່ນບໍ່? ໄປຮັບຈ້າງແມ່ນບໍ່? ນັ້ນລະພີ່ນ້ອງເນາະ ກະປະມານນີ້ເລີຍພີ່ນ້ອງເນາະ. ໃຜທີ່ເຫັນແລ້ວເນາະ ດີຕົນສົງສານນ້ອງ ຢາກຊ່ວຍເຫຼືອນ້ອງກະທັກຫາບ່າວນຶກເນາະ. ເວົ້າແລ້ວເວົ້າອີກເນາະ ຊ້ຳໆຢູ່ແຫຼະພີ່ນ້ອງເອີຍ. ແຫຼະ ມາ ອອກມານອກກ່ອນລະ ພາບມັນບໍ່ຄ່ອຍແຈ້ງປານໃດເນາະ. ຂໍເບິ່ງຫ້ອງນອນຂອງນ້ອງພອງເນາະ ສາວເຜົ່າຍວນເນາະ. ນັ່ງຢູ່ຫັ້ນກໍໄດ້ລະ. ປ້າ ນັ່ງຢູ່ນີ້ຄືວ່າງາມແທ້ເນາະ. ມັນໄດ້ແສງເດ້ເນາະ. ພອງ ແຮວ ມາດຳ ດຳຍິ້ມດູ. ຍິ້ມບໍ່ໄດ້ເນາະ ຍິ້ມຢູ່ເນາະ. ມາຫຍັງ ມາດຳຍິ້ມນະ. ເນາະ ໃຫ້ເອົານ້ອງພອງ ຍິ້ມງາມເດີ ໜຶ່ງ ສອງ ສາມ. ຍິ້ມບໍ່ເປັນ ຍິ້ມບໍ່ເປັນເນາະ. ນ້ອງພອງກະເຂີນໆອາຍໆແດ່ຈັກໜ້ອຍເນາະ. ບ່າວນຶກກະ ໂອ້ຍ ມາລົມນຳນ້ອງດົນພໍສົມຄວນລະພີ່ນ້ອງເນາະ. ກະນີ້ລະເນາະ ຖາມຂ່າວ ຖາມເລື່ອງນ້ອງເນາະ ເປັນຈັ່ງໃດ ຢູ່ຈັ່ງໃດ ກິນຢູ່ຈັ່ງໃດຫັ້ນນະ. ເພື່ອໃຫ້ FC ຮູ້ນຳເນາະ. ບ່າວນຶກຖ່າຍແລ້ວກະ ບ່າວນຶກກະຈະກັບຈັກໜ້ອຍເນາະ. ພອງ ດຽວເບິ່ງນີ້ແປັບໜຶ່ງ. ຍິ້ມ ໜຶ່ງ ສອງ ສາມ ປັບ. ໂອເຄເນາະ. ດຽວບ່າວນຶກກະຊິເດີນທາງກັບກ່ອນເນາະ. ໂອ້ ມື້ນີ້ກະບ່າວນຶກກະບໍ່ໄດ້ອອກກ້ອງນຳໃດເດີ. ເພາະວ່າບ່າວນຶກຟ້າວມາເດ້ເນາະ. ໂອ້ຍ ຜົມກະປຸປຸຢູ່ພີ່ນ້ອງເນາະ. ເຫັນແຕ່ນ້ອງພອງກະພໍແລ້ວເນາະ. ໂອເຄເນາະ ກະນັ້ນລະພີ່ນ້ອງເນາະ. ກະດຽວບ່າວນຶກກະຊິກັບເຮືອນກ່ອນເນາະ. ເຮືອນບ່າວນຶກເນາະ ບ້ານບ່າວນຶກກັບບ້ານແຟນບ່າວນຶກກັບບ້ານ ຫຼືວ່າເຮືອນນ້ອງພອງນີ້ກະຢູ່ໃກ້ໆກັນພີ່ນ້ອງເນາະ. ຢູ່ມໍ່ໆກັນນີ້ ບໍ່ໄດ້ໄກກັນເດີເນາະ. ບ່າວນຶກກະຈຶ່ງໄປມາຫາສູ່ກັນ ມາຢາມຢ້ຽມຢາມກະມັນມໍ່ເດ້ເນາະ. ໂອເຄເນາະ. ເອົາ ສຳລັບຄລິບນີ້ກະບ່າວນຶກກັບນ້ອງພອງເນາະ ຂໍລາພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມາຄລິບນີ້ ຝາກກົດໄລ ກົດແຊ ກົດຕິດຕາມເນາະ. ແລ້ວກະຖ້າໃຜຢາກຊ່ວຍເຫຼືອນ້ອງກະຕິດຕໍ່ຫາບ່າວນຶກໄດ້ເດີເນາະ. ຊື້ຂະໜົມໃຫ້ນ້ອງຖົງໜຶ່ງກະດີໃຈແລ້ວເນາະ. ໂອເຄລະ ສະບາຍດີ ສະບາຍດີ ບາຍບາຍ.